ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ພໍດີວັນນີ້ ມື້ນີ້ເນາະ ວັນທີ 24 ເດືອນ 3 ກົງກັບຂຶ້ນ ຫຼືວ່າອອກໃໝ່ 3 ຄ່ຳ ເດືອນ 3 ເປັນລຶກງາມຍາມດີ ທີ່ຂ້າພະເຈົ້ານີ້ຈະໄປເອົາລົດພີ່ນ້ອງເນາະ, ຈະໄປເອົາລົດຢູ່ສູນອາໂຄລາວເນາະ. ຕອນນີ້ກໍກຳລັງຍ່າງໄປ ຍ່າງໄປ ຖືວ່າດີອົກດີໃຈ ແລະກໍຕື່ນເຕັ້ນພີ່ນ້ອງເນາະ, ບໍ່ຮູ້ຊິວ່າແນວໃດ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ຫົວໜ້າເພິ່ນມາເລືອກ ພາມາເລືອກສະມາຊິກໃໝ່. ໂຕໃດ ໂຕໃດ? ຂ້າງໜ້ານີ້ຫວາ? ຮະ ຄັນນີ້ຫວາ? ບໍ່ແມ່ນຕິ? ເອີ. ນີ້ ກູວ່າໂຕນີ້ລະມຶງຖ່າຍ. ເຈົ້າເນາະ ຕອນນີ້ເຮົາກະຢູ່ທີ່ສູນໂຄລາວເປັນທີ່ຮຽບຮ້ອຍແລ້ວເນາະ ກັບຫົວໜ້າເພິ່ນເນາະ ຜູ້ທີ່ຈະເອົາລົດອອກເນາະ. ມື້ນີ້ເນາະ ກໍຖືວ່າຕື່ນເຕັ້ນເນາະ ເພາະວ່າມັນເປັນລົດຄັນແລກໃນຊີວິດເດ້ເນາະ, ເຖິງແມ່ນວ່າມັນອາດຈະ ຄືຄົນທີ່ເຂົາມີເຂົາອາດຈະບໍ່ໃສ່ກັນ ແຕ່ເຮົານີ້ຖືວ່າສຸດໆແລ້ວລະເນາະ, ເວົ້າງ່າຍໆຊະ ຄືເຕັມທີ່ເນາະ ເພື່ອຊິໄດ້ຄັນໜຶ່ງນີ້ກໍຈົນເຫື່ອໄຫຼໄຄຍ້ອຍເນາະ. ຕອນນີ້ລໍຖ້າເຊວເນາະ ລໍຖ້າເຊວເພິ່ນມາຈັດອີ່ຫຍັງໃຫ້ເຮົາ ໃຫ້ລາວ ເວົ້າງ່າຍໆຊະ ກ່ອນທີ່ເຮົາຈະເອົາລົດອອກເນາະ. ຄືຫຼັງຈາກທີ່ເຮົາເອົາລົດອອກປຶບ ເຮົາກໍຈະໄປວັດເນາະ ຈະໄປສູດລົດທັນທີ. ຫຼັງຈາກນັ້ນກໍຈຶ່ງກັບມາ ມາຝຶກມາຊ້ອມອີກເທື່ອໜຶ່ງເນາະ, ເພາະວ່າຂ້າພະເຈົ້າຫັ້ນຍັງບໍ່ທັນໄດ້ຊຳນານປານໃດເນາະ, ບໍ່ທັນໄດ້ເກັ່ງໃນເລື່ອງຂອງການຂັບລົດເທື່ອເນາະ. ໂຕນີ້ປ້ຳຢູ່ໃສ? ຍັງ ຖ່າຍແປັບໜຶ່ງ. ດຽວຈະໃຫ້ ອ້າຍກຳລັງຖ່າຍກ່ອນ ຖ່າຍແປັບໜຶ່ງໄດ້ບໍ່? ຊິຖ່າຍຕອນນີ້ຫວາ? ຖ່າຍຕອນນີ້ເລີຍ ຖ່າຍໄວ້ກ່ອນເລີຍ ແລ້ວກໍ ເອົາເອກະສານ ມາຖ່າຍຮູບກັບກະດາດແປັບໜຶ່ງ ຄ່ອຍຊິໄປຫາລູກຄ້າ. ຫຼາຍຄັນເນາະ ສີ່ຄັນມື້ນີ້ ຖ່າຍຮູບຫຼັງ ໄປ ໄປ ບໍ່ມັກປານໃດນະ ບໍ່ມັກລະ ກູຖ່າຍແທນ. ໄປກ່ອນ ໄປກ່ອນ ຈະໄດ້ໃສ່ລະ. ຈັບນຳເດີ ກະແຈ. ລົມເທື່ອ. ຊູມບໍ່ໄດ້ ໄດ້ຄວາມຮູ້ສຶກເລີຍ. ຄັນໂຕອັນນັ້ນເນາະ ແມ່ນເດີ ຊິຄັນນີ້ເນາະ. ຖ່າຍໃຫ້ເພິ່ນ ເຮົາກໍຖ່າຍກັນ ຖ່າຍກັນບໍ່? ເບິ່ງກ້ອງນີ້ກ່ອນ ໜຶ່ງ ສອງ ສາມ ໜຶ່ງ ສອງ ໄດ້ປະ? ໄດ້ລະ ໄດ້ ໃຫ້ນ້ຳຂ້ອຍກ່ອນບັດນີ້ ແລ່ນເລີຍ ໄຫວ ໄຫວ ແລ່ນເລີຍປະ? ດຽວ ມັນເຮັດແລ້ວລໍໄດ້ເທື່ອ. ໄປເລີຍ. ມັນຈະເຂົ້າໃກ້ພຸ້ນ. ເຈົ້າດິ. ເອົາເດີ ໜຶ່ງ ສອງ. ໄປເລີຍພີ່ນ້ອງ. ເຈົ້າເນາະ ຕອນນີ້ເຮົາກະໄດ້ລົດເປັນທີ່ຮຽບຮ້ອຍແລ້ວເນາະ ກຳລັງເດີນທາງໄປວັດພີ່ນ້ອງເນາະ ເພື່ອທີ່ຈະໄປສູດໃຫ້ເປັນສິລິມົງຄຸນເນາະ. ໂຊເຟີລະແມ່ນຊ່າງເປີ້ນເນາະ ເພາະວ່າຂ້າພະເຈົ້ານີ້ຂັບລົດຍັງບໍ່ທັນໄດ້ຊຳນານປານໃດ ກໍເລີຍວ່າໃຫ້ເພິ່ນມາເປີດໂຕເນາະ ມາຊ່ວຍໃນການຂັບຂີ່. ໄປພຸ້ນເລີຍເນາະ ໄປຫາຍາຄຳບໍ່? ຍາຄຳເລີຍ ບໍ່ ຂຸດຈັດປໍເລີຍ. ໂອ້ ຄືບໍ່ລົມແຮງແທ້ ກໍຢ້ານຕົ້ນໄມ້. ໂດຍ ກະລົມກັນຈັ່ງຊັ້ນແຫຼະ ປ່ຽນກັນ. ເອົາລົດຮຸນໄດນີ້ໄປແຈກເຄື່ອງເມື່ອຫຼັງສົງການນະ ໃນປະປານະ ເມື່ອເດີ. ໂດຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ. ໄດ້ໂຊກໝານລ່ຳລວຍປີໃໝ່. ທີ່ເຮົາສຸຂະພາບເນາະ. ບັດນີ້ 400 ລ້ານເດ້ ສູດລົດນ້ຳເລີຍ ຮຽບຮ້ອຍແລ້ວນະ 400 ລ້ານແລ້ວນະນີ້. ແມ່ນແລ້ວ. ມື້ແລງຝັນດີໆ. ສາທຸ. ຕະເດັດ ຕະເດັດ ມື້ແລງ ໂດຍ. ເນາະ ຫຼັງຈາກທີ່ເຮົາໄດ້ທຳພິທີເນາະ ກໍຄືສູດລົດ ແລ້ວກໍສູດລົດນ້ຳ ວ່າງ່າຍຊະເນາະ ກໍຖືວ່າສຳເລັດ. ຕອນນີ້ເຮົາກຳລັງອອກຈາກວັດ ກໍຖືວ່າສຳເລັດສົມບູນເນາະ ເພາະວ່າຕື່ນເຕັ້ນແດ່ ກໍເລີຍວ່າເຮັດຫຍັງບໍ່ຖືກຕອນນີ້ ເຮັດຫຍັງບໍ່ຖືກເນາະ ເພາະວ່າຕື່ນເຕັ້ນຫຼາຍ. ວັງວຽງເຟສຕິວັນ ກໍເລີຍວ່າ ເອົ້າ ກໍຂໍເປັນກຳລັງໃຈໃຫ້ສຳລັບຄົນຫຼາຍໆຄົນເນາະ. ເຮົາອາດຈະບໍ່ໄດ້ມີມື້ນີ້ ແຕ່ວ່າມື້ໜ້າອາດຈະເປັນຂອງເຮົາເນາະ. ຂ້ອຍກໍຄືກັນເນາະ ຖູໄຖໄປຊັ້ນລະ ອາດຈະເປັນລົດທີ່ເອີ້ນວ່າສຳລັບຄົນມີນີ້ ເຮົາບໍ່ເວົ້າເຖິງເນາະ ແຕ່ສຳລັບຄົນບໍ່ມີຄືເຮົາເຈົ້າຂ້ອຍ ຫາເຊົ້າກິນຄ່ຳນີ້ ໂອ້ໂຫ ເພື່ອຊິໄດ້ນີ້ບໍ່ແມ່ນເລື່ອງງ່າຍໆເນາະ ເຫື່ອໄຫຼໄຂ່ຍ້ອຍ. ເອົາ ກະຝາກໄວ້ສ່ຳນີ້ເນາະ ຢ່າລືມກົດໄລກົດແຊ ແລະ ກົດຕິດຕາມເພື່ອຄລິບຕໍ່ໄປ. ດັ່ງທີ່ເຮົາຮູ້ກັນວ່າ ຢູທູບຖືວ່າເປັນແພລດຟອມໜຶ່ງທີ່ສາມາດທີ່ຈະສ້າງລາຍຮັບໃຫ້ກັບເຮົາໄດ້. ເຊິ່ງໃນໄລຍະຜ່ານມາ ສຳລັບຢູທູບເບີຄົນລາວເນາະ ກ່ອນທີ່ຈະເປີດສ້າງລາຍໄດ້ ກໍຄືຕ້ອງໄດ້ເລືອກເຂດແດນ ຫຼື ປະເທດທີ່ອະນຸມັດ ຫຼື ມີສິດໃນການເປີດສ້າງລາຍໄດ້ ເຊັ່ນ ປະເທດໄທ ຫຼື ຕ່າງປະເທດ ທີ່ທາງຢູທູບອະນຸມັດ ຫຼື ເຂົ້າເປັນພາດເນີກັບຢູທູບ. ແຕ່ໃນປັດຈຸບັນນີ້ ປີ 2023 ທາງຢູທູບອະນຸມັດ ຫຼື ເອົາປະເທດລາວເຂົ້າເປັນພາດເນີກັບຢູທູບເປັນທີ່ຮຽບຮ້ອຍແລ້ວ ຫຼື ເວົ້າງ່າຍໆວ່າທາງຢູທູບເອົາປະເທດລາວເຂົ້າເປັນພາດເນີກັບຢູທູບ ເຮັດໃຫ້ປະເທດລາວມີສິດໃນການເປີດສ້າງລາຍໄດ້ຈາກຢູທູບຢ່າງເປັນທາງການໃນປີ 2023. ເຊິ່ງຂ້າພະເຈົ້າເອງກໍແມ່ນຄົນໜຶ່ງທີ່ລິເລີ່ມ ຫຼື ສະຕາດໃນເລື່ອງຂອງຢູທູບ ລອງຜິດລອງຖືກມາຫຼາຍປີເນາະ ເກືອບ 10 ປີ ໂດຍສະເພາະແມ່ນການຮຽນການສອນກ່ຽວກັບຢູທູບສຳລັບຄົນລາວ. ຈົນໃນປັດຈຸບັນນີ້ ຂ້າພະເຈົ້າກາຍເປັນໃນນາມອາຈານປອນສອນຢູທູບໃນລາວ, ໄທ ແລະ ຕ່າງປະເທດ. ໃນປັດຈຸບັນນີ້ຖືວ່ານັບບໍ່ຖ້ວນທີ່ໃຫ້ຄຳປຶກສາເນາະ ບໍ່ວ່າຈະເປັນຊ່ອງເລັກຊ່ອງນ້ອຍ ທັງໃນປະເທດລາວ, ໄທ ແລະ ຕ່າງປະເທດໃນປັດຈຸບັນ. ເຊິ່ງເຮັດໃຫ້ຂ້າພະເຈົ້ານີ້ໄດ້ຮູ້ໄດ້ເຫັນ ແລະ ກະໄດ້ສຶກສາລອງຜິດລອງຖືກທຸກໆບັນຫາ ທຸກໆຂັ້ນຕອນສຳລັບຢູທູບ ຈົນໃນປັດຈຸບັນນີ້ຖືວ່າເປັນຄົນໜຶ່ງທີ່ໃຫ້ຄຳປຶກສາກ່ຽວກັບຢູທູບ ບໍ່ວ່າຈະເປັນການສ້າງຊ່ອງ, ຕົກແຕ່ງແກ້ໄຂ, ການເປີດລາຍໄດ້ ທຸກໆຂັ້ນຕອນ ທຸກໆຢ່າງ. ສະນັ້ນ ຖ້າທ່ານໃດທີ່ມັກຮັກໃນເລື່ອງຂອງຢູທູບ ຢາກຈະສະຕາດອັບໃນເລື່ອງຂອງຢູທູບ ຢາກຈະລິເລີ່ມສ້າງຄອນເທັນຂອງຕົວເອງເພື່ອລົງແພລດຟອມຢູທູບ, ມີຊ່ອງຢູທູບແລ້ວບໍ່ສາມາດທີ່ຈະໄປຕໍ່ໄດ້, ມີເງິນໃນຢູທູບບໍ່ສາມາດທີ່ຈະເອົາໄດ້ ຫຼື ຢາກປ່ຽນບັນຊີການຮັບເງິນຈາກລາວເປັນໄທ, ຈາກໄທເປັນລາວ, ຂ້າພະເຈົ້າຍິນດີ. ນອກຈາກນັ້ນແລ້ວ ຂ້າພະເຈົ້າຍັງມີຄອດ ເຊິ່ງເປັນຄອດອອນລາຍ ໝາຍຄວາມວ່າຫຼັງຈາກທີ່ລົງທະບຽນປຶບ ສາມາດທີ່ຈະເຂົ້າໄປສຶກສາລອງຜິດລອງຖືກໄດ້. ເຊິ່ງວິທີການຮຽນແມ່ນຫຼັງຈາກທີ່ຊຳລະຄ່າຮຽນປຶບ ສາມາດທີ່ຈະເຂົ້າກຸ່ມ ແລະ ສາມາດທີ່ຈະເບິ່ງຕາມວິດີໂອທີ່ຂ້າພະເຈົ້າອັດລົງໄປໃນກຸ່ມ. ເຊິ່ງໃນກຸ່ມຫັ້ນກໍຈະມີບົດຮຽນຕາມລຳດັບຕາມຂັ້ນຕອນ ແລະ ຂ້າພະເຈົ້າກໍຈະມີການອັບເດດເລື້ອຍໆ ໃນທຸກໆສະເຕັບ ທຸກໆຂັ້ນຕອນ. ນອກຈາກນັ້ນແລ້ວກໍຍັງມີທຣິກທັກສະຈາກທີ່ຂ້າພະເຈົ້ານີ້ເປັນທີ່ປຶກສາໃຫ້ກັບຫຼາຍໆຊ່ອງ ບໍ່ວ່າຈະເປັນທາງອອນລາຍ, ໄພຣເວດຄອດ ຫຼື ຊ່ອງທີ່ໄດ້ຮັບການແກ້ໄຂເປັນທີ່ປຶກສາແບບພິເສດ. ສຳລັບຄອດນີ້ເໝາະສົມສຳລັບຄົນທີ່ຢາກຈະສະຕາດອັບໃນເລື່ອງຂອງຢູທູບເນາະ ຈາກເລີ່ມຕົ້ນ ຈົນກວ່າຈະໄດ້ຮັບເງິນຈາກຢູທູບ. ທຸກໆສະເຕັບ ທຸກໆຂັ້ນຕອນ ຂ້າພະເຈົ້າມີໃຫ້ໝົດແລ້ວເນາະ, ມີແຕ່ວ່າເຂົ້າໄປສຶກສາລອງຜິດລອງຖືກເບິ່ງຕາມໄດ້. ສະນັ້ນ ຖ້າທ່ານໃດທີ່ສົນໃຈຢາກເຂົ້າຄອດຢູທູບສະຕາດອັບເນາະ ເຊິ່ງເປັນຄອດທີ່ຂ້າພະເຈົ້ານີ້ຢາກຈະແນະນຳ ໂດຍສະເພາະແມ່ນຄົນລາວເນາະ ບໍ່ຢາກໃຫ້ລອງຜິດລອງຖືກ, ເຮົາເຂົ້າໄປເຮັດຕາມສະເຕັບຕາມຂັ້ນຕອນ ແລະ ທີ່ພິເສດໄປກວ່ານັ້ນ ຄືຂ້າພະເຈົ້າຈະເປັນທີ່ປຶກສາໃຫ້ບັນດາທ່ານຕະຫຼອດການ.